ສະບາຍດີມື້ຢຸດງານທຸກຄົນ ແລະ ມື້ນີ້ເນາະ ເຮົາກໍຄືນອນຕື່ນ 10 ໂມງເລີຍ ຕື່ນຂຶ້ນມາກໍຄືຫິວເຂົ້າເນາະ ກໍເລີຍວ່າຈະອອກໄປຊື້ຂອງກິນຢູ່ທີ່ຕະຫຼາດ ແລະ ມື້ນີ້ເຮົາກໍຄືຈະເຮັດເສສວນກິນ ມາຊື້ໝູ ແລ້ວກະລູກຊີ້ນ ແລ້ວກະເອົາວຸ້ນເສັ້ນນຳເນາະ ແລ້ວກະມາຊື້ຜັກໄປໜຶ່ງຫົວ ແລ້ວກະໄດ້ແລ້ວກໍຄືຊິຍ່າງກັບເລີຍ. ມື້ນີ້ກໍຄືບອກເລີຍວ່າແດດຮ້ອນອີ່ຫຼີ ແຕ່ວ່າຍ່າງບໍ່ໄຫວເນາະ ກໍເລີຍມາຊື້ນ້ຳກິນດີກວ່າ ເພາະວ່າມັນຮ້ອນໂພດ. ມາຮອດກໍຄືມານັ່ງວິນເຂົ້າໄປທີ່ຫໍພັກເນາະ ກໍຄືຈ່າຍໄປ 10 ບາດ ຊິຍ່າງກໍຂີ້ຄ້ານໂພດ ເພາະວ່າມັນແດດຮ້ອນ ອີກຢ່າງກໍຄືຖືຂອງໜັກນຳແດ່. ແລະຕອນນີ້ກໍແມ່ນມາຮອດຫ້ອງແລ້ວເນາະ ມາຮອດຫ້ອງກໍຄືຊິມາຂໍກິນນ້ຳກ່ອນເດີ ກ່ອນຊິໄປເຮັດແນວກິນນີ້ນະ. ກິນນ້ຳອີ່ມແລ້ວກໍເລີ່ມມາລົງມືເຮັດກັນເລີຍ. ມື້ນີ້ກໍຄືຢຸດງານຜູ້ດຽວເດີ ເອື້ອຍໄປເຮັດງານເນາະ. ກ່ອນອື່ນກໍຄືຊິມາຊອຍຜັກກາດກ່ອນ ແລ້ວກໍຊິໃສ່ພະທາດໄວ້ ແລ້ວກໍລູກຊີ້ນຂອງເຮົາມື້ນີ້ກໍຄືເອົາເປັນລູກຊີ້ນປາເດີ ບໍ່ໄດ້ເອົາໄສ້ກອກເດີມື້ນີ້. ລຽບຮ້ອຍທັງສອງຢ່າງແລ້ວ ແລ້ວກໍຊິເອົາມາລ້າງນ້ຳກັນເນາະ ແລ້ວກໍຊິເອົາມາປະໄວ້ຕໍ່ ແລ້ວກໍຊິມາລ້າງເສັ້ນຂອງເຮົາຕໍ່ ອໍ ແລ້ວກໍເອົາໝູຂອງເຮົາໄປລ້າງນຳເນາະ. ຕອນນີ້ກໍຄືລຽບຮ້ອຍໝົດແລ້ວ ຂັ້ນຕອນຕໍ່ມາກໍຄືຊິເອົາແຈ່ວເສສວນຂອງເຮົາ ກໍຄືເອົາລົງໄປຜັດເລີຍ ຜັດໃຫ້ມັນຫອມໆເນາະ. ພໍຫອມແລ້ວກໍຄືເທນ້ຳຂອງເຮົາລົງໄປໃສ່ເລີຍ ມັກໜ້ອຍມັກຫຼາຍກໍໃສ່ລົງໄປເນາະ ແລ້ວກໍມາຊີມເບິ່ງວ່າລົດຊາດມັນໄດ້ແລ້ວຫຼືບໍ່. ຊີມເບິ່ງ ຖ້າວ່າມັນນົວແລ້ວກໍຄືເອົາຜັກຂອງເຮົາລົງໄປໃສ່ເລີຍເນາະ ຕາມດ້ວຍລູກຊີ້ນລົງໄປໃສ່ເລີຍ ແລ້ວກໍເອົາເສັ້ນຂອງເຮົາລົງໄປໃສ່ປະໄວ້ເລີຍ ແລ້ວກໍຕາມດ້ວຍໝູຂອງເຮົາລົງໄປເນາະ. ໝູນີ້ກໍຄືໃສ່ເປັນຂັ້ນຕອນສຸດທ້າຍເດີ. ຈາກນັ້ນກໍຄືຊິເອົາຝາໝໍ້ປິດໄວ້ ບໍ່ແມ່ນຝາໝໍ້ເດີຊຸມເຈົ້າ ຝາໝໍ້ກໍຄືເອື້ອຍເຮົາເຮັດແຕກແລ້ວ ເຮົາກໍເລີຍຕ້ອງເອົາຖ້ວຍມາງົມປະໄວ້. ຈາກນັ້ນກໍເສກວິຊາຊຽນຂອງເຮົາລົງໄປໃສ່ເລີຍເນາະ. ພໍເປີດອອກມາກໍຄືສຸກພໍດີເລີຍ. ເປັນຈັ່ງໃດຊຸມເຈົ້າ ເປັນຕາແຊບຢູ່ບໍ່? ພໍຈາກນັ້ນແລ້ວເນາະ ຂັ້ນຕອນຕໍ່ມານີ້ກໍຕ້ອງເຮັດອີ່ຫຍັງຕໍ່ຊຸມເຈົ້າ? ບອກເລີຍວ່າເປັນຂັ້ນຕອນການກິນຂອງເຮົາເນາະຊຸມເຈົ້າເອີຍ. ບອກເລີຍວ່າແຊບອີ່ຫຼີ ຍົກໂປ້ໃຫ້ເລີຍວ່າແຊບ. ໝູຂອງເຮົາກໍຄືນຸ້ມອີ່ຫຼີ ເພາະວ່າເຮົາຊື້ໝູເປັນຖົງທີ່ເຂົາໝັກໄວ້ລຽບຮ້ອຍ. ເວົ້າມາແລ້ວ ຕອນນີ້ເຮົາກໍຄືຂໍໂຕໄປກິນກ່ອນເດີຊຸມເຈົ້າ. ບາຍບາຍ ເອົາໄວ້ພໍ້ກັນຄລິບໜ້າເດີ. ຂອບໃຈເດີທີ່ເບິ່ງຄລິບເຮົາຈົນຈົບ.